ສະບາຍດີຕອນເຊົ້າເນາະ. ມື້ນີ້ນັກຮຽນຊິມາແຕ່ສະຫວັນນະເຂດ ມາຮຽນຫຍິບສິ້ນນຳວ່າຊັ້ນ. ມື້ວານນີ້ເພິ່ນຂີ່ລົດມາແລ້ວລ່ວງມາພີ້ເລີຍວ່າ ມາຊອກເຮືອນໄວ້ກ່ອນ ຢ້ານບໍ່ຈື່ຊັ້ນ. ຄຣີມກັນແດດເນາະ ໃຊ້ຈົນໝົດ ຈົນຕັດເອົາເນາະ. ກ່ອງນ້ຳຝົນ ຊິໃຊ້ກ່ອງໃໝ່ ບັດນີ້ໃຊ້ດີໃຊ້ຄັກ ແລ້ວກໍເລີຍວ່າໃຊ້ເປັນປະຈຳເນາະ. ມາໃຊ້ນຳກັນ ຍັງມີຢູ່ເດີ ມົ້ງ 10 ປາຍກ່ອງເນາະ. ເອົາມາເທື່ອນີ້ແລ້ວກະດົນໆ ຈັ່ງໄດ້ເອົາມາເທື່ອໜຶ່ງເນາະ, ຂາຍເບິດແລ້ວຈັ່ງໄດ້ເອົາມາ. ແກ້ວກໍໃຊ້ເບິດຫຼາຍໆກ່ອງລະ ມັນໃຊ້ດີເນາະ, ກໍເລີຍວ່າໃຊ້ໜ້ອຍດຽວກະ ໜ້າເຮົາທາຄຣີມບຳລຸງແລ້ວ ເຮົາກໍຊິມາທາໂຕນີ້ ມັນກໍຊິວາວເນາະ. ອັນນີ້ໜ້າແມ່ແກ້ວທາຄຣີມບຳລຸງຮຽບຮ້ອຍແລ້ວເນາະ. ມັນຊຶມເຂົ້າຜິວໄວເນາະ, ມີ SPF 50 ມີເຊນາມາຍ ມີຫຼາຍຢ່າງເນາະ, ມີແນວບຳລຸງຢູ່ພ້ອມ ມີແນວບຳລຸງໃນໂຕເນາະ. ມັນຊິເປັນສີດຽວ ເປັນແຕ່ສີຂາວນີ້ເນາະ, ມັນຊິກົມກືນໄປກັບສີຜິວ ສີຜິວ ສີຫຍັງກໍໄດ້ເນາະ, ເປັນສີອັນນ່າແທນກໍໄດ້ ເປັນສີຂາວເຫຼືອງຂາວຫຍັງເນາະ. ເພາະວ່າບາງຄົນວ່າ ເອົ້າ ແມ່ແກ້ວບໍ່ມີຫຼາຍສີຫວາ, ມັນບໍ່ມີຫຼາຍສີເນາະ, ມັນມີແຕ່ສີດຽວ. ທາແລ້ວມັນກໍຊິວາວແບບນີ້ແຫຼະ. ຜູ້ໃດຢາກໄດ້ກໍທັກມາເດີ, ຍັງມີມົ້ງ 10 ປາຍອັນເນາະ. ສ່ວນຫຼາຍມີແຕ່ລູກຄ້າຂາປະຈຳ ຂາເກົ່າກັບມາໜ້າ ແລ້ວກໍຢ່າຊິລືມທາຄໍເນາະ. ໂຕນີ້ສະເພາະສີດຄໍເນາະ, ສີດໜ້າກໍບໍ່ຢາກຄັກປານໃດ ແຕ່ວ່າສີດຄໍນີ້ແມ່ແກ້ວມັກ ມັນເຢັນໆ ກັນແດດເນາະ, ຊື້ຊ້ຳເນາະ. ໂອເຄ ຜູ້ໃດຢາກໄດ້ກໍທັກມາເນາະ. ແຕ່ງໂຕໄປສວນນັກຮຽນກ່ອນ. ດັດຜົມທາງໜ້າ ດັດໃໝ່ ດັດຜົມທາງໜ້າ ມັນປັດບໍ່ໄປ ກໍເລີຍວ່າດັດໜ້ອຍໜຶ່ງເນາະ, ດັດ 30 ນາທີ ແລ້ວກໍໃສ່ນ້ຳກົບ ແລ້ວກໍແລ້ວ. ໂອເຄ ພົບກັນທີ່ສອນຫຍິບສິ້ນ.